ສຸກສະບາຍດີເນາະ ມື້ນີ້ກະຜູ້ຂ້າຊິພາມາເລາະເບິ່ງວິຖີຊີວິດຂອງຊາວບ້ານນອກເນາະ. ໂອເຄເນາະ ໄປກັນເລີຍ. ກໍຄືພາບບັນຍາກາດວິຖີຊີວິດຂອງຄົນບ້ານນອກຊົນນະບົດ ຢູ່ທີ່ບ້ານຂ້ອຍ ບ້ານຄຳນ້ອຍ ເມືອງພີນ ແຂວງສະຫວັນນະເຂດເນາະ. ກະປູກຕົ້ນກ້ວຍເນາະ ແລ້ວກະປູກມັນ ນີ້ ຕົ້ນກ້ວຍກະປູກມັນໄປພ້ອມ. ຕອນນີ້ເຮົາກຳລັງທຳການແບບວ່າເຮັດຮົ້ວສວນແຄເນາະ ກັບລູກຊາຍກັບເມຍຄອບຄົວ. ຕອນນີ້ກະທ້າວແລັບເພິ່ນກຳລັງຂົນຟືນເນາະ. ເຖິງເພິ່ນຈະພິການມືດຽວ ເພິ່ນກະຂົນຟືນໄດ້ຄືກັນນະ ຊ່ອຍຄອບຄົວ. ນີ້ແຫຼະວິຖີຊີວິດຂອງຄົນບ້ານນອກເຮົາ ຄອກນາ ບໍ່ມີຫຍັງເຮັດ ກະເຮັດໄຮ່ເຮັດສວນເຮັດນາ ຍາມນາ ຍາມໄຮ່ເຮັດສວນ ປູກຜັກປູກຫຍ້າ ປູກໄປ ໝາກເຂືອ ໝາກແຕງ ໝາກຖົ່ວ ໝາກແຂ້ງ ແນວໃດຊິພໍປະຄັງຊີວິດໃຫ້ລອດແຕ່ລະມື້ແຕ່ລະເວັນ ກະປູກໄປເຮັດໄປເນາະ. ຄັນບໍ່ເຮັດບໍ່ໄດ້ກິນ ມີແຕ່ຊື້ກະບໍ່ໄດ້ຄືກັນເນາະ ຊື້ກະບໍ່ມີເງິນມີຄຳຫຼວງຫຼາຍປານນັ້ນ ທຸກຍາກປາກໝອງ ເຮັດຮົ້ວເຮັດສວນເຮັດໄຮ່ ມັກແນວໃດມັນຊື້ໄດ້ ຊື້ແນວໃດຊື້ ຄືແບບຢ່າງຕົວຢ່າງ ຄືໝາກເຜັດໝາກເຂືອ ເຮົາປູກໄດ້ ເຮົາກະປູກໄປ. ຕອນນີ້ກະທ້າວແລັບເພິ່ນຍັງບຸກບືນຢູ່ເດ້ ກັບເກັບຟືນເນາະ. ເພິ່ນນີ້ກະບໍ່ໄດ້ຢູ່ບໍ່ໄດ້ເຊົາ ແຕ່ລະມື້ພໍ່ແມ່ໄປທາງໃດກະເພິ່ນກະໄປນຳ ທ້າວແລັບເປີນີ້. ຄືຂ້ອຍວ່າແຫຼະ ເຖິງເພິ່ນຊິມືພິການຂ້າງດຽວ ແຂນຊ້າຍເພິ່ນໃສ ເພິ່ນຫາມີວິທີຂອງເພິ່ນເນາະ ເພິ່ນກະມືຂ້າງໜຶ່ງເພິ່ນກະອູ້ມເອົາເດ້ ເພິ່ນກະອູ້ມເອົາ ຂ້າງໜຶ່ງເພິ່ນກະລາກໄປເຮັດສູ້ ເພິ່ນກະສູ້ຊີວິດຄືກັບພໍ່ກັບແມ່ຄືກັນນີ້. ແນວໃດພີ່ນ້ອງເອີຍ ຜູ້ໃດໃຈບຸນກະຊ່ວຍເຫຼືອແດ່ເນາະ ນີ້ ຊ່ວຍເຫຼືອທ້າວແລັບນີ້ແຫຼະ ໃຫ້ຄ່າຂະໜົມເພິ່ນນີ້. ແນວໃດເກັບຟືນພຸ້ນນະ. ສະບາຍດີກ້ອງດູ ສະບາຍດີດັງໆ ໂອ້ຍ ສະບາຍດີດັງໆ. ເກັບຟືນບໍ່ດັງບໍ່? ໄວ້ດັງຢູ່ເຮືອນ. ເອີ ໄວ້ດັງຢູ່ ເຮືອນ ລືມເອົາລົດໄຖ. ເພິ່ນວ່າເມືອໄວ້ດັງຢູ່ເຮືອນ ລືມເອົາລົດໄຖເພິ່ນວ່າ. ລືມເລີຍ. ໄປຊ່ວຍ ດີບໍ່ໄດ້ເຫັນ ໄປຊ່ວຍເລີຍ ກິນກົບກໍມີ ກໍປູກໄວ້ ທ່າມກາງທຳມະຊາດເນາະ ອັນນັ້ນສວນມິກເນາະ. ມັນອັນນັ້ນ ມື້ນີ້ກໍບັນຍາກາດກໍດີດີ ບໍ່ຮ້ອນບໍ່ອ້າວປານໃດ ດີສະບາຍ ພໍດີມ່ວນກັບການເຮັດວຽກ. ທ້ອງຟ້າຄຶ້ມໆ ນີ້ ຄຶ້ມຟ້າຄຶ້ມຝົນ. ເອົາ ເຮົາຊິຈົບຄລິບເທົ່ານີ້ເນາະ. ສະບາຍດີ ທີ່ຮັບຊົມ.